ມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ມີການຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ນອກຈາກນັ້ນໃນພິທີກໍຍັງໄດ້ມີການປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດຜູ້ທີ່ມີຜົນງານ ແລະ ກໍຄົບມາດຕະຖານເງື່ອນໄຂຂອງການເລື່ອນຊັ້ນ. ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ໃນວັນທີ 31 ມີນາ 2025. ໃຫ້ກຽດເຂົ້າຮ່ວມເປັນປະທານ ແລະ ປາຖະກະຖາໂດຍສະຫາຍພົນຕີປະລິນຍາເອກ ສຸວັນນີ ສີສຸພາມິໄສ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະພັກກົມໃຫຍ່ ພ້ອມດ້ວຍນາຍ ແລະ ພົນຕຳຫຼວດ ກົມກອງອ້ອມຂ້າງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ສະຫາຍພົນຕີປະລິນຍາເອກ ສຸວັນນີ ສີສຸພາມິໄສ ໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກ ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກ ໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ອັນໄດ້ນຳພາປວງຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ ທີ່ມີຈຳນວນພົນ, ອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເປັນຫຼາຍເທົ່າ. ແຕ່ດ້ວຍຄວາມສະຫຼາດສ່ອງໃສ ແລະ ຄວາມມີໄຫວພິບຂອງພັກ, ບວກກັບນ້ຳໃຈຮັກຊາດອັນດູດດື່ມ, ບໍ່ຍອມຈຳນົນຕໍ່ສັດຕູຜູ້ຮຸກຮານ ແລະ ການຊ່ວຍເຫຼືອຂອງເພື່ອນມິດສາກົນທີ່ກ້າວໜ້າ, ພັກປະຊາຊົນລາວໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ສາມາດນຳພາປວງຊົນລາວປົດປ່ອຍຊາດ ແລະ ປະກາດເອກະລາດ ແລະ ອະທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975. ພາຍຫຼັງປົດປ່ອຍຊາດ, ພັກໄດ້ນຳພາປວງຊົນລາວດຳເນີນການປົວແປງ ແລະ ປະຕິບັດໜ້າທີ່ສອງຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ສີວິໄລ. ຕະຫຼອດໄລຍະ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ ແລະ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພັກໄດ້ມີຜົນງານອັນຍິ່ງໃຫຍ່ ແລະ ມະຫາສານ ເປັນຕົ້ນ ດ້ານການເມືອງ ສາມາດປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ. ເສດຖະກິດສັງຄົມໄດ້ຮັບການພັດທະນາຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ດ້ວຍວັດທະນະທຳມີການປົກປັກຮັກສາ ແລະ ເສີມຂະຫຍາຍ, ເຊິ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີບົດບາດ ແລະ ໃບໜ້າໃໝ່ໃນເວທີພາກພື້ນ ແລະ ສາກົນສູງຂຶ້ນເປັນກ້າວໆ. ພ້ອມດຽວກັນນີ້, ໃນພິທີໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ແລະ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ຈຳນວນ 133 ສະຫາຍ, ຍິງ 42 ສະຫາຍ. ໃນນີ້ເລື່ອນຊັ້ນພັນຕີຂຶ້ນເປັນຊັ້ນພັນໂທ ເຈັດສະຫາຍ, ຮ້ອຍເອກຂຶ້ນເປັນຊັ້ນພັນຕີ 35 ສະຫາຍ, ຍິງແປດສະຫາຍ, ຮ້ອຍໂທຂຶ້ນເປັນຊັ້ນຮ້ອຍເອກ 27 ສະຫາຍ, ຍິງ 10 ສະຫາຍ, ຮ້ອຍຕີຂຶ້ນເປັນຊັ້ນຮ້ອຍໂທ 31 ສະຫາຍ, ຍິງ 12 ສະຫາຍ, ວາທີຂຶ້ນເປັນຊັ້ນຮ້ອຍຕີ 10 ສະຫາຍ, ຍິງສີ່ສະຫາຍ, ສິບເອກຂຶ້ນເປັນຊັ້ນວາທີຫົກສະຫາຍ, ຍິງສີ່ສະຫາຍ ແລະ ສິບໂທຂຶ້ນເປັນຊັ້ນສິບເອກ ຈຳນວນ 17 ສະຫາຍ, ຍິງສີ່ສະຫາຍ. ເປັນກຽດປະດັບຊັ້ນໂດຍສະຫາຍພົນຕີປະລິນຍາເອກ ສຸວັນນີ ສີສຸພາມິໄສ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ.